ມາ ພໍ່ແມ່ພີ່ນ້ອງເນາະ ຫຼັງຈາກທີມງານເຮົາຊ່ວຍເຫຼືອນ້ອງລອຍກັບແມ່ເຖົ້າ ທາງເຮົາກໍມາທາງນີ້ອີກບາດນີ້ ກິນເຂົ້າກິນນ້ຳພີ່ນ້ອງເນາະ ຫິວບໍ່ວ່າກັນ ເຫັນຍາມໃດມີແຕ່ວ່າທີມງານເຮົາກິນເຂົ້າ ກອງທັບຕ້ອງເດີນທາງດ້ວຍທ້ອງ ທ້ອງ ພີ່ນ້ອງເນາະ ຢ່າເບື່ອເດີພີ່ນ້ອງເດີ ມາ ສະບາຍດີເດີ ສະບາຍດີ ຮ້ານເອື້ອຍເພິ່ນພີ່ນ້ອງເນາະ ໃຫ້ຖ່າຍຢູ່ພີ່ນ້ອງ ຕອນນັ້ນເຮົາກໍເຄີຍມາທາງນີ້ ອ້າຍລີ ອ້າຍຕຽງເຮົາມາກິນຢູ່ນີ້ແຫຼະ ແຕ່ວ່າຕອນນີ້ກັບມາອີກຄັ້ງ ດົນໆເທື່ອ ດົນເທື່ອ ແມ່ ສະບາຍດີເດີແມ່ເດີ ໂດຍ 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 ເຮັດແຊບໆເດີ ແຊບ ສັ່ງຫຍັງແດ່ ຮ້ານ ສັ່ງເຝີຄືກັນເບິດ ໂດຍ ມັນບໍ່ມີ ກິນໄດ້ບໍ່? ມີເຂົ້າປຽກບໍ່ແມ່? ມີຢູ່ ທັນຢູ່ເດ້ ເອົາເຂົ້າປຽກຖ້ວຍໜຶ່ງ ເຝີສອງ ເຝີສອງ ຮ້ານເອື້ອຍຢູ່ບ້ານຈຸນລາພີ່ນ້ອງ ບ້ານຈຸນລາພີ່ນ້ອງເອີຍ ນີ້ ຮ້ານຕຳແຊບ ເຝີ ເຂົ້າປຽກ ຕຳທະເລ ຕຳຕີນໄກ່ ຕຳປາໝຶກ ຕຳໝີ່ ຕຳໝາກຫຸ່ງ ທອດລູກຊີ້ນ ລວກລູກຊີ້ນ ເບີໂທນີ້ຕິດຕໍ່ໄດ້ ແຕ່ກ່ອນເປັນບ້ານຈະກຸດ ມາຕອນນີ້ເປັນບ້ານຈຸນລາ ໄປ ມາ ຕັ້ງກ້ອງໄວ້ແລ້ວບັດນີ້ພີ່ນ້ອງເອີຍ ຢາກແຈ້ງບັນໄດພີ່ນ້ອງເອີຍ ປະມານນີ້ ໄດ້ແລ້ວບາດນີ້ ໂອເຄ ໄດ້ຢູ່ພີ່ນ້ອງ ສະບາຍດີເດີ ມາບາດນີ້ ສະບາຍດີ ໂດຍ ໂດຍ ຊິນັ່ງຢູ່ຫັ້ນເດ້ ນີ້ນັ່ງນີ້ ຕັ້ງນີ້ເດ້ ຮະ ບໍ່ໄດ້ ມັນໄກ ພຸ້ນ ຕັ້ງຢູ່ພຸ້ນແຫຼະ ຖືກສຸດແລ້ວ ໃຈຫຼາຍເດີ ອັນນີ້ເນາະ ຕັ້ງນີ້ກໍໄດ້ ນີ້ຕັ້ງນີ້ ເຮົານີ້ບໍ່ໄດ້ປຸງນະ ກິນເລີຍ ບໍ່ປຸງອີກ ບໍ່ ບໍ່ ໃສ່ ອັນນີ້ລູກປືນ ລູກໂດດ ລູກໂດດ ທາງນັ້ນເອີ້ນລູກປືນ ຮະ ລູກໂດດນັ້ນແຫຼະ ລູກປືນ ກິນເລີຍ ຫິວເຂົ້າແຮງ ຫິວພຸ້ນເນາະ ໝົດມື້ເນາະ ພໍດີໝົດມື້ມື້ນີ້ ໝົດມື້ບໍ່ໄດ້ກິນເຂົ້າ ຍັງບໍ່ທັນໄດ້ກິນເຂົ້າ ເອົາໄປຫານ້ອງລອຍ ນ້ອງລອຍ ພີ່ນ້ອງ ແລ້ວກະແມ່ເຖົ້າລາວຢູ່ຄົນດຽວ ນ້ອງລອຍກະ 8 ປີພີ່ນ້ອງ 8 ປີຍ່າງບໍ່ໄດ້ ຕົ້ນແມ່ ຕົ້ນແມ່ນີ້ພີ່ນ້ອງ ເພາະວ່າບໍ່ໄດ້ໄປໃສເນາະ ແມ່ນ ມີແຕ່ເບິ່ງ ໄປໃສບໍ່ໄດ້ ມີແຕ່ເບິ່ງ ມີແຕ່ພໍ່ໄປ ແລ້ວກະແມ່ເຖົ້າຢູ່ຄົນດຽວ ກິນຄົນດຽວ ນອນຄົນດຽວ ຍ່າງບໍ່ໄດ້ອີກ ໂອ້ ມີແຕ່ ມີແຕ່ເຈີຂອງໜັກ ໜັກໆ ພີ່ນ້ອງເອີຍ ໜັກໆ ແຕ່ເຮົາກໍຊ່ອຍເບື້ອງຕົ້ນຊື່ໆ ຮະ ຖ້າກິນເຂົ້າ ໃສ່ຄົດໝົດແລ້ວ ຫຍັງ ຫິວ ໃສ່ຄົດແລ້ວ ຄົດແລ້ວ ກິນເຂົ້າວັນເສົາໜ້ອຍນະ ກິນບໍ່ຫຼາຍ ມື້ໜ້າກໍຊິມາຢາມຄືເກົ່າຫັ້ນນະ ໂດຍ ແມ່ເພິ່ນເຮັດແນວໃດ ຢູ່ຄົນດຽວເດ້ ເອົາໃຫ້ສ່ຳມີຊະ ຄັນເຮົາໄປຕະຫຼອດນະ ໄປເລື້ອຍໆ ໜ້າຈະໂອເຄ ເພາະວ່າເຮົາກໍຊ່ວຍແບບຊື້ໄຂ່ ຊື້ໝີ່ ມື້ໜ້ານີ້ຊື້ໝີ່ມາໃຫ້ ຊື້ປາປ໋ອງ ປາປ໋ອງນີ້ງ່າຍຢູ່ ແກະກິນໄດ້ ຫຼືວ່າເຮົາຊິຊື້ແຕ່ປາປ໋ອງຫັ້ນ ຖ້າມີເງິນ ມີຢູ່ເງິນນະ ບໍ່ເຈັບນະກໍມີ ບາງທີກໍຊິຊື້ເຂົ້າໃຫ້ ແຕ່ວ່າບັນຫານີ້ ມີບັນຫາຫຼາຍ ກໍຄືແມ່ລາວເຮັດບໍ່ໄດ້ ແຕ່ພີ່ນ້ອງ ແມ່ ພີ່ນ້ອງລ້ຽງ ຕິລູກຫຼານກໍຍັງມີຢູ່ພີ່ນ້ອງ. ໜ້າຊິບໍ່ປະບໍ່ຖິ້ມດອກ ຄິດວ່າ. ແຕ່ແປກໃຈໜ້ອຍໜຶ່ງກໍນອນຄົນດຽວ ຢູ່ຄົນດຽວ. ແມ່ນ ແປກໃຈເທົ່ານັ້ນເລີຍ. ແຕ່ເຮົາກໍບໍ່ຢາກກ້າວກ່າຍຄອບຄົວເຂົາ ຜິດນີ້ຜິດນັ້ນເດ້ ຜິດໝູ່ເນາະ. ແມ່ນ ເຮົາບໍ່ກ້າເວົ້າ. ຄັນເຮົາໄປເວົ້າແລ້ວ ສະແດງວ່າເຮົາບໍ່ແມ່ນຢາກຕັ້ງຢາກຊ່ອຍນະ ເຂົາຊິວ່າຢາກເສືອກ ຢາກອັນນີ້ອັນນັ້ນນັ້ນແຫຼະ. ໂດຍ ເຮົາຕັ້ງໃຈຢາກຊ່ອຍ ເຮົາບໍ່ຖາມເຫດຜົນນະ. ດຳ ປາ ມັນຮ້ອນເກີນ. ຮ້ອນໃນເຂດ ນີ້ເຮົາກັບມາເມືອງທ່າແຕງອີກ ບາງຢາເມືອງລະມາມ. ນີ້ເມືອງທ່າແຕງເນາະ ເມືອງທ່າແຕງ ທ່າແຕງແລ້ວນີ້ ເຂົ້າເຂດເມືອງທ່າແຕງ ແນວເກົ່າ ທາງບ້ານເບົາມິກ ເບົາຊາຍນີ້ແຫຼະ. ໂດຍ ອັນນີ້ກໍໄດ້ ມັນບໍ່ໄກເດີນທາງ. ເມືອງຈຸນລາເດ້ ບ້ານຈຸນລາ ບ້ານຈຸນລານີ້ ແຕ່ຂຶ້ນເປັນຕົວເມືອງອະໄດ໋ດຽວນີ້ ຕົວເມືອງບໍ່? ແມ່ນບໍ່? ຕົວເມືອງຈຸນລາ. ແມ່ນ ມັນຄືກັບເລື່ອງ ແມ່ນແທ້ ແມ່ນແທ້ ຕົວເມືອງນ້ອຍ ເມືອງບໍ່ນີ້? ເມືອງຈຸນລາ ມັນເຂົ້າເລີຍໃນອັນນັ້ນເລີຍ ເມືອງຈຸນລາແຫຼະ. ປາ ສະແດງວ່ານີ້ບ້ານເບົາຊາຍນີ້ເມືອງຈຸນລາ. ບໍ່ ເມືອງທ່າແຕງຂຶ້ນໄປເທິງນີ້ເດ້. ອໍ ແຕ່ວ່າລົງມານີ້ເປັນເມືອງຈຸນລາ. ອັນນີ້ເມືອງຈຸນລາບໍ່ນີ້? ເມືອງຈຸນລາແລ້ວນີ້ ເມືອງຈຸນລາ ບ້ານຈຸນລາ. ໂດຍ ໂອ້ ບໍ່ຮູ້ອີຫຍັງ ເວົ້າຈົນເມື່ອຍ. ເພາະວ່າມັນຊິຄອບຄຸມໝົດເດ້ ມັນຊິຄອບຄຸມທາງລຸ່ມ ແຕ່ວ່າທາງເທິງເປັນເມືອງທ່າແຕງອີກ ໄປເທິງ. ໂດຍ ຕິດຕໍ່ຢູ່ບໍ່ ເບົາຕູນ ເບົານົງ? ກໍຕິດຕໍ່ຢູ່ ນັດກັນ ແຕ່ວ່າໜ້າຈະມີພາລະທາງອື່ນ. ໂດຍ ອາດຈະໄປທາງອື່ນ. ພໍດີເຮົາກໍແບ່ງມາທາງນີ້ຊະ ສາມຄົນ. ເບົາຝົນ ເບົາຝົນທັກຫາຢູ່ ບໍ່ວ່າງ. ໂອ້ ອ້າຍບ່າວວົງເດ້? ບ່າວວົງກໍວ່າຊິຕາມມາຕອນແລງ ຍັງບໍ່ເຫັນອີກ. ຕອນແລງເພິ່ນຕາມ ໜ້າຈະຖ່າຍເບົາໂກ້ເດ້ ເບົາໂກ້ຈະວ່າຕິດຕໍ່ຫາເບົາໂກ້. ຕິດຕໍ່ ແຕ່ວ່າ ໄປຫານ້ອງນ້ອຍບໍ່? ຍັງບໍ່ຮູ້. ທຳອິດນີ້ເພິ່ນວ່າຈັ່ງໃດ? ເພິ່ນວ່າ ອັນນັ້ນ ອ້າຍອານົງມານີ້ບໍ່? ທາງບ່າວຊາຍວ່າບໍ່ໄດ້ມາ ບໍ່ທັນລົງມາ. ກໍເລີຍ ເພິ່ນກໍເລີຍບໍ່ໄດ້ຕອບ ເພິ່ນເບິ່ງຊື່ໆ ກໍເລີຍບໍ່ຮູ້ວ່າເພິ່ນ ບໍ່ ອານົງຕອນເຊົ້າບໍ່ວ່າງ ຕອນເຊົ້າໄປເບິ່ງເຮືອນ ເພິ່ນວ່າບ່າຍໆຊິຕາມໄປນະ ຄັນມາຮອດກໍມາຮອດໜອງໄມ້ຫັ້ນ. ໂດຍ ພຽງໜອງໄມ້ໄດ້ຢູ່ ໜອງໄມ້ເຮັດລັກຄົວບໍ່ທັນແລ້ວຄັບ ອ້ອມບໍ່ທັນແລ້ວ ເພາະວ່າຫຼາຍຄົນເຂົາເວົ້ານະ ເຮົາໄປຊ່ອຍທາງອື່ນກ່ອນນະ ເຮົາກໍຕ້ອງຊ່ອຍທາງນັ້ນ ໂອເຄຢູ່. ແຕ່ບ່າວຊາຍມື້ນັ້ນ ມື້ວານນີ້ບ່າວຊາຍເຂົ້າໄປ ແມ່ນ ເຫັນຢູ່ ເຫັນຢູ່ ໄປຜ່າໄມ້ໄປຊ່ວຍ ພໍດີມືບາດຊ້ຳ. ເອົານີ້ ນີ້ ຄອນຕີ ໄປຕີໃສ່ມືຕົວເອງ. ໂອ້ ຄັກຫຼາຍ. ໂອ້ ເຝີບໍ່? ປຽກເຝີ. ເອົາ ສອງຄົນເລີຍ ເອົາກ່ອນ ເອົາກ່ອນ ໄປ ເຮົາຍໍບາດດຽວບໍ່ໄດ້ ສາມຖ້ວຍບໍ່ໄດ້ດອກບາດດຽວ ຄົນຜູ້ດຽວເນາະ. ເອີ ຂອບໃຈຫຼາຍເດີແມ່ເດີ. ໂດຍ ຂອບໃຈຫຼາຍໆເດີ. ຄັກໆ ມາບາດນີ້ ລຸຍ ບາດ ລຸຍ ພີ່ນ້ອງເອີຍ. ກິນຫຍັງກ່ອນ? ອັນນັ້ນກ່ອນ ລົດຊາດມັນເປັນແບບໃດ? ຊິມລົດຊາດກ່ອນເດີ. ອ້າວ ບໍ່ຕ້ອງເລືອກ ຄືກັນ ບໍ່ຕ້ອງເລືອກ ເລືອກຫຼາຍບໍ່ໄດ້ ເລືອກຫຼາຍດຽວຊິອົກຫັກອີກເດ້. ແມ່ນ ເດີ ໂດຍ ແຕ່ເຮົາເລືອກໜ້ອຍໜຶ່ງ ເລືອກຄົນທີ່ເຮົາຮັກເຮົາ ຖ້າເປັນຜູ້ສາວ. ດົນໆມາເທື່ອໜຶ່ງ. ແມ່ນ ເຮົາມາ ດົນເຕີບ. ໂດຍ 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 ດົນໆມາເທື່ອໜຶ່ງ. ມື້ນີ້ມາແຕ່ບ້ານ ບ້ານຫຍັງ? ບ້ານແບງ ແບງ ແບງ. ໂອ້ ແບງນີ້ຢູ່ບໍ່? ແມ່ນ ແມ່ນ. ໂອ້ ລົງໄປບ້ານແບງ ແລ້ວກໍຂຶ້ນມາຄືນ. ໄປຫານ້ອງພິການນະ ອາຍຸ 8 ປີ ໄປໃສບໍ່ໄດ້ ແລ້ວກະ ແມ່ນ ແລ້ວກະໄປຫາຍາຍຄົນໜຶ່ງຫັ້ນແຫຼະ ແມ່ເຖົ້າ ລາວຍ່າງໄປໃສບໍ່ໄດ້ຄືກັນ ນອນຄົນດຽວ ຢູ່ຄົນດຽວ. ຄືວ່າບໍ່ເຄີຍໄດ້ຍິນນະ. ບໍ່ ເປັນດົນແລ້ວບໍ່? ອາຍຸ 8 ປີແລ້ວເດ້ ປີ 8 ປີແລ້ວ ໂອ້ ເດັກນ້ອຍ 8 ປີ ເດັກນ້ອຍມັນຍ່າງບໍ່ໄດ້ ແມ່ນ ພິການ. ມາພີ່ນ້ອງ ກິນເຂົ້ານຳກັນ ເດີພີ່ນ້ອງເດີ ກິນເຂົ້ານຳກັນ. ມາເດີພໍ່ເດີ ມາເດີ ໂດຍ ໂດຍ ມາແມ່ ເອີຍ ເຮົາບໍ່ໄດ້ປຸງອີ່ຫຍັງເດ້ ມັນແຊບເດ້ ແມ່ລາວເຮັດແຊບເລີຍ ນັ້ນ ແຊບບໍ່? ແຊບ ປຸງແຕ່ ແຊບກໍແຊບຕິເນາະ ເຈົ້າຂອງຮ້ານ ແຊບ ແຊບແລ້ວ ແຊບແລ້ວຈຶ່ງມາກິນ ຄັນບໍ່ແຊບນີ້ກິນເທື່ອດຽວແຕ່ຕອນນັ້ນແຫຼະ ແຕ່ກະແມ່ເພິ່ນກະຕ້ອນຮັບເປັນຢ່າງດີນະ ເວົ້າຈາມ່ວນ ເຮົາກະຢາກເຂົ້າມາຫາແນວນັ້ນມັນເປັນ ກຳລັງວ່າຊິເວົ້າ ວ່າ ແມ່ລາວຕ້ອນຮັບເປັນຢ່າງດີນະ ລາວເວົ້າມ່ວນ ໃຫ້ຖ່າຍຄລິບນີ້ນັ້ນບໍ່ເປັນຫຍັງ ແມ່ລາວວ່າຕາມສະບາຍ. ໂອເຄພີ່ນ້ອງ ໄປລຸຍເລີຍ ລຸຍ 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 ລຸຍເລີຍ ພີ່ນ້ອງ ກິນເຂົ້ານຳກັນ. ມາເດີພີ່ນ້ອງເອີຍ ຈັກໜ້ອຍເວົ້າ ເຂົ້າເພນ ແລງນະນີ້ ເຂົ້າແລງ ເຂົ້າແລງນະ 4 ໂມງນະ ບໍ່ແຕ່ເຮົາເຂົ້າເພນ ບໍ່ໄດ້ກິນເຂົ້າເພນພີ່ນ້ອງ ກິນຢູ່ເຮືອນກໍກິນໜ້ອຍ ເຈັບຄໍ ຮັບລູກປືນນີ້ບໍ່ກ້າປານໃດນະເຮົານະ. ອ່ະ ກິນບັດນີ້ພີ່ນ້ອງ ມາ ເດີພີ່ນ້ອງ. ບໍ່ເຈັບບໍ່ກ້າກິນເຜັດ ເປັນໄດບໍ່? ກະເພາະ ນີ້ ບໍ່ມີພໍ່ບໍ່ມີແມ່ບໍ່ ຜູ້ພິການ? ມີ ແມ່ ສ່ວນຫຼາຍຜູ້ໜຶ່ງໄປຜູ້ໜຶ່ງຢູ່ ແບບປ່ຽນກັນເນາະ ປ່ຽນກັນແບບນອນ ແບບນອນເລີຍໄດ້ ລຸກບໍ່ໄດ້ເລີຍ ແບບນັ່ງກໍບໍ່ໄດ້ ມີແຕ່ນອນກັບຢ່າງດຽວ. ແມ່ນ ນອນຢ່າງດຽວເລີຍ. ຈັກປີແລ້ວ? 8 ປີ ອາຍຸ 8 ປີ ແຕ່ນ້ອຍເລີຍ ເປັນແບບນັ້ນ ແຕ່ນ້ອຍຈົນຮອດ 8 ປີ ແມ່ນ 6 ເດືອນ ວ່າ 6 ເດືອນ ນັບ ລາວຮູ້ພິ ພິການຈະຄ່ອຍອອກມາ. ແມ່ນ ແມ່ນ 4 ເດືອນຈັ່ງຮູ້ວ່າລູກພິການ. ໂອ້ ວ່າຈະຄ່ອຍອອກມາ ພິການມາ ສ່ຳຄອດອອກມານີ້ ຖ້າມັນແຕ່ເກີດບໍ່ໄດ້ 4 ເດືອນຈະຮູ້ຈັກເນາະ ຢ້ານວ່າຊິເປັນໄຂ້ເປັນໜາວ ຊັ້ນເປັນຄົນຢາກກໍບໍ່ແມ່ນກໍບໍ່ ອັນນີ້ລູກຊາຍຂ້ອຍຍັງຄົນໜຶ່ງມັນບໍ່ຢູ່ເດ້. ໄປຖາມເອື້ອຍ ເອື້ອຍເພິ່ນວ່າຕ້ອງການອີ່ຫຍັງທີ່ເຮົາຊື້ໃຫ້ນະ ແພມເພີດ ອັນອື່ນນະບໍ່ຈັກຊິຕ້ອງການແລ້ວ ເພິ່ນວ່າປົວບໍ່ໄດ້ລະ. ແມ່ນ ກໍຕ້ອງການແຕ່ວ່າໃຊ້ປະຈຳຫັ້ນນະ ແຕ່ຕົ້ນເນາະ. ແມ່ນ ແມ່ເຖົ້າຜູ້ໜຶ່ງກໍຢູ່ຄົນດຽວອີກ. ລູກຫຼານມີຢູ່ ແຕ່ວ່າບໍ່ໄດ້ຢູ່ນຳລູກຫຼານ ແຕ່ເຮົາກໍບໍ່ຖາມເຫດຜົນ ເພາະວ່າເຮົາຕັ້ງໃຈໄປຊ່ອຍນະ ຢ້ານວ່າຄັນຖາມຫຼາຍຈັກໜ້ອຍ ແບບລູກຫຼານເຂົາຊິວ່າເຮົາຫັ້ນນະ ເຮົາກໍໄປຊ່ອຍຊື່. ຈັກໄດ້ວ່າເນາະ ລູກຫຼານກໍວ່າມີວ່າຕັ້ງໃຈຢູ່ຄົນດຽວເນາະ ຫຼືວ່າຈັກວ່າຢາກຢູ່ບໍ່ ຫຼືວ່າຈັ່ງໃດ ບໍ່ຮູ້ ບໍ່ກ້າກ້າວກ່າຍເນາະ. ແມ່ນ ແຕ່ເຮົາຊື້ໄຂ່ແຕະໜຶ່ງ ຊື້ປາກະປ໋ອງ ແພັກໜຶ່ງ ເຂົາເອີ້ນແພັກບໍ່? ປາປ໋ອງຫັ້ນນະ ຜູ້ດີແພັກເລີຍ. ແພັກໜຶ່ງ ແລ້ວກໍຊື້ນົມອີກ ນົມແພັກໜຶ່ງ. ແມ່ນ ຊື້ຂະໜົມມາຫຍັງ ແມ່ນ ຊື້ໄປຝາກມາ ຢາກຊ່ອຍຢູ່ ແຕ່ ເພິ່ນ ອັນນັ້ນຜູ້ໂຕພິການກໍໄປຊ່ອຍເພິ່ນ ແມ່ນ ເອົາເງິນໃຫ້ແດ່. ໃສ່ຕົ້ນ ຍາມພໍ່ແມ່ບໍ່ໄດ້ນອນກໍມີເດ້ ເວລາມັນສັ່ນ ພໍ່ແມ່ບໍ່ໄດ້ນອນໝົດຄືນ ໝົດຄົດເລີຍເນາະ. 8 ປີບໍ່? ໂອ້ ໂດຍ ງໍເລີຍແລ້ວເນາະ. ລູກເສຍເດ້ ຜູ້ໜຶ່ງພິການ. ໄປຊ່ອຍຊ່ຳທີ່ຊ່ອຍໄດ້. ແມ່ນ ແມ່ນຢູ່ແລ້ວ ຄືຮູ້ແລ້ວ ເຮົາກໍບໍ່ມີຄືກັນ. ຄັນມີກໍບໍ່ຂີ່ດອກ ລົດນ້ອຍພຸ້ນແຫຼະ ລົດໃຫຍ່ ລົດໃຫຍ່ໆ ຝົນຕົກບໍ່ປຽກ. ມີແຕ່ວ່າຊິພາໄອ້ຕຽງໄປ ເອົາລາວລົງມາເນາະ. ແມ່ນໆ. ເມືອຄ່ຳອີກ ນ້ອງໄໝ ຊິຊື້ເຂົ້າປຸ້ນໄປຝາກນ້ອງໄໝ ຢາກກິນເຂົ້າປຸ້ນ. ເຮົາຖາມວ່ານ້ອງທີ່ສຸດເລີຍ ແບບວ່າຢາກກິນຫຍັງ? ຢາກກິນເຂົ້າປຸ້ນ. ອັນນີ້ຕຳເຂົ້າປຸ້ນບໍ່ ຫຼືວ່າເຂົ້າປຸ້ນ? ອໍ ຢາກກິນເຂົ້າປຸ້ນເລີຍ. ໂອ້ ບໍ່ ມີຄົນຢູ່ເທິງ. ເອົາ ປາກເປັນບໍ່ ຕົວຜູ້ 8 ປີ? ເປັນ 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 ເປັນ. ຕົ້ນນະ ມີແຕ່ນອນເນາະ. ຜູ້ທີ່ເຮົາຊື້ລົດເຂັນໃຫ້ ຢູ່ບ້ານກາເຟກໍມີ ຜູ້ຍິງຢູ່ບ້ານກາເຟນີ້ ເຮົາຊື້ລົດເຂັນໃຫ້ ໄອ້ຕົ້ນຄືກັນ ຍ່າງບໍ່ໄດ້ຜູ້ນັ້ນ. ຂ້ອຍວ່າຈັກໃກ້ໆຊື່ເດ້ ແຕ່ບໍ່ຈັກເລີຍ. ບໍ່ຮູ້ ເພາະວ່າເຮົາຫາເດ້. ແມ່ນ. ເຮົາຢາກຊ່ອຍ ຍ່າງບໍ່ໄດ້ຜູ້ນັ້ນ ນ້ອງກະປິ ບ້ານກາເຟ ທາງໄປ ແມ່ນ ໄປທາງນັ້ນ ບ້ານກາເຟນະ ວິດແຍກເຂົ້າໄປເທິງຊ້າຍມື. ຜູ້ນັ້ນຈັກປີ? 13 14 ປີ 13. ເພາະວ່າລົດເຂັນນ້ອງເພິ່ນເພແຫຼະ ກໍເລີຍຊື້ລົດເຂັນໃຫ້ໃໝ່ເລີຍ. ຜູ້ນັ້ນນີ້ຂີ່ລົດເຂັນໄດ້. ແຕ່ວ່າມີ ຜູ້ນັ້ນກໍຍັງໄຄເນາະ. ແມ່ນ. ອັນຕົວລາວນອນເລີຍນີ້ແຫຼະ. ຈັກຊິຊ່ອຍຫຍັງ. ຖາມແມ່ ແມ່ກໍບໍ່ຮູ້ ແຕ່ແພມເພີດຫັ້ນ. ໄປໃຊ້ລົດເຂັນ ບໍ່ໄດ້ ນອນເລີຍ. ບໍ່ທັນເມືອ ບັດເມືອຈັ່ງຕຳ ບໍ່ຕຳໄມ້ ຕຳໃຫ້ສະເພາະກິນນີ້ແຫຼະ. ເພິ່ນຢາກ ຈະໄດ້ເພິ່ນເຂົາອອກມາເດ້ ແມ່ຄົງ ຈະໄດ້ອອກມາເຮັດ ເຂົາອອກມາແລ້ວ. ຖ້າແມ່ຢາກໄປຫາອຸບຸນກໍໃຫ້ເຂົາໄປໂລດ. ມັນຢາກໄປຫຼິ້ນເຮືອບຸນຫັ້ນ. ຜູ້ຊ່ວຍ. ເປັນແນວໃດ? ໄປຊ່ອຍນ້ອງ ແລ້ວກໍຊ່ອຍແມ່ເຖົ້າ ບໍ່ມີ ຄວາມຮູ້ສຶກເປັນແນວໃດ? ຮູ້ສຶກດີໃຈ. ດີໃຈປະ? ໄດ້ຊ່ອຍນະ. ໄດ້ຊ່ອຍ ເຮົາໄດ້ເຂົ້າໄປເຫັນເພິ່ນນະ ໄດ້ເຂົ້າໄປພົບໄປພໍ້ເພິ່ນ ໄດ້ຊ່ອຍເຫຼືອເພິ່ນ ເຖິງ ຢາກໃຫ້ທາງບ້ານເຮົານີ້ ຂີ້ຫຼາຍກໍ 100 ຄົນຊະ ທີ່ເປັນແບບເຮົານີ້. ໂດຍ. ແຕ່ກໍບໍ່ມີ ເຮົາຢາກໃຫ້ຫຼາຍໆຄົນ ຄືແບບເຮົານີ້ 300 ຄົນ. 100 ຄົນ. ທາງນີ້ ບ້ານໜຶ່ງມີສອງຄົນ ບ້ານໜຶ່ງ ຜູ້ບໍ່ກ້າຫານກໍມີ ຜູ້ບໍ່ກ້າຫານ. ບໍ່ເວົ້າເລື່ອງກ້າຫານ ໃຊ່ ຊ່ອຍເຫຼືອນີ້ບໍ່ເວົ້າເລື່ອງກ້າຫານ ໃຫ້ຢ່າງດຽວ. ແມ່ນ. ຕົວຢ່າງເຮົາມີເຮົາກໍແບ່ງປັນນະ ແຕ່ວ່າມັນກໍບໍ່ຕິ ຄົນເຮົາມັນບໍ່ຄືກັນນະ. ໂດຍ. ເຮົານີ້ມີຢາກໃຫ້ນະ ຮູ້ສຶກວ່າໃຫ້ແລ້ວມີຄວາມສຸກ ເຮົາກໍໃຫ້ ບໍ່ແມ່ນເຮົາຊິໃຫ້ເບິດເລີຍ ຈົນເຮົາບໍ່ມີເຮົາກໍບໍ່ໃຫ້. ເຮົາກໍຊ່ອຍເພິ່ນກໍຊ່ຳຊ່ອຍໄດ້. ແມ່ນ ເຮົາຊ່ຳຊ່ອຍໄດ້. ເຮົາກໍຢາກໃຫ້ເຕັມທີ່ ແຕ່ເຮົາກໍມັນບໍ່ມີ ມັນມີຊ່ຳນີ້. ເຮົາກໍໄດ້ໃຫ້ແຕ່ຊ່ຳນີ້. ແມ່ນ. ແຕ່ມີ FC ບາງຄົນ ຄົນບ້ານເຮົາເອງແຫຼະ ເພິ່ນວ່າໄປຊ່ອຍຄົນອື່ນ ຂະໜາດຕົວເອງຍັງຊິເອົາບໍ່ລອດ ຍັງໄປຊ່ອຍຄົນອື່ນ ເຈັບຂະໜາດຄຳ. ບໍ່ລອດກໍບໍ່ລອດ ກໍທຸກຄືກັນຫັ້ນແຫຼະ ຫາກແຕ່ວ່າຢາກນ້ຳໃຈ ຢາກຊ່ອຍ ແປ້ງນົວຖົງໜຶ່ງກໍຢາກຊ່ອຍ ເຮັດຈັ່ງໃດ? ແມ່ນ. ແມ່ນ ຢາກຊ່ອຍ 50 ພັນກໍຊ່ອຍໄດ້ 1,000 ກໍຊ່ອຍໄດ້ ໄດ້ຢາກໃຫ້. ແມ່ນ. ຄືຜູ້ບາງຄົນວ່າເຂົ້າໃຈວ່າ ໂອ້ຍ ອັນເງິນດຳເທົ່ານັ້ນກໍຍັງຢາກໄປຊ່ອຍໝູ່. ແມ່ນ. ມັນບໍ່ແມ່ນວ່າດຳນາເທົ່ານັ້ນ ກໍແບບວ່າອີ່ຕົ້ນກໍໃຫ້ ແມ່ນ ໄດ້ຊື້. ແມ່ນ. ເລື່ອງຢາກໃຫ້ຫຼາຍ ໃຜກໍຢາກໃຫ້ຫຼາຍໝົດທຸກຄົນຫັ້ນແຫຼ້ວ. ແຕ່ວ່າມັນບໍ່ມີ. ແມ່ນ. ນີ້ເຂົາຄອມເມັນອັນນັ້ນເກີນເນາະ. ເຮົາບໍ່ຕ້ອງຖ້າໃຫ້ເຮົາລວຍ ຖ້າເຮົາຖ້າໃຫ້ເຮົາລວຍ ເຮົາຊິບໍ່ມີວັນ ແມ່ນ ວັນໄດ້ຊ່ອຍເລີຍ. ບໍ່ໄດ້ຊ່ອຍແລ້ວກໍ ເພາະວ່າເຮົາຊິບໍ່ມີວັນລວຍ. ຖ້າມື້ລວຍບໍ່ມີເລີຍ. ເພາະວ່າເຮົາເຄີຍຖາມເດ້ ຄົນລວຍ ເຮົາເຄີຍໄປຖາມແລ້ວ ອ້າຍເຈົ້າລວຍບໍ່? ບໍ່ ລາວວ່າ ຄັນຕົວເອງລວຍ ຕົວເອງເຊົາແຫຼະ ທີ່ຈິງນີ້ເຂົາຍອງເບິດ ລາວລວຍທີ່ສຸດລະ ເຮົາໄປຖາມລາວວ່າບໍ່ລວຍ ຖ້າອ້າຍລວຍ ອ້າຍຊິເຊົາເຮັດທຸກຢ່າງ ຕອນນີ້ອ້າຍຍັງສູ້ເດ້ ເພິ່ນວ່າ ບັດຄົນອື່ນຄືວ່າອ້າຍລວຍ ຫັ້ນນະ ຍ້ອນສາເຫດນັ້ນ ເຮົາຈຶ່ງບໍ່ຖ້າເລີຍໃຫ້ເຮົາລວຍ ເຮົາມີໂອກາດຊ່ອຍ ເຮົາຊ່ອຍເລີຍ. ແລະກະການທີ່ເຮົາຊ່ອຍເຫຼືອຄົນນີ້ ບໍ່ຈຳເປັນຕ້ອງໃຊ້ເງິນ ສັ່ງສອນກໍເຮົາກໍຊ່ອຍ ບອກສອນເຂົາກໍຊ່ອຍ. ແມ່ນ. ຕົວຢ່າງວ່າເຫັນລົດເຂົາເພນີ້ຈູງໃຫ້ ຫຼືວ່າຊ່ອຍເຂົາ ກໍເປັນການຊ່ອຍເຫຼືອຄືກັນ. ແຕ່ວ່າຫັ້ນກຳລັງໃຈຊ່ອຍເຫຼືອ. ແມ່ນ. ແຕ່ຖ້າຈະຊ່ອຍຫຼາຍບາດດຽວ ມັນກໍບໍ່ໄດ້ຊ່ອຍເທົ່າກັນອີກເທົ່ານັ້ນແຫຼະ ນະ ບໍ່ມີ. ໂດຍ ໂດຍ ແມ່ນລະ. ເນາະ ນັ້ນ ເຫັນບໍ່? ເຮົາກິນເຮົາກໍອີ່ມ. ແມ່ນ. ມັນບໍ່ໄປອີ່ມທ້ອງ ຊົ່ວໜ້ອຍຜູ້ບໍ່ໄດ້ກິນ. ຄືຈັ່ງຊີ້ແຫຼະ ເຮົາເຮັດເຮົາກໍໄດ້ ເຮົາຊ່ອຍເຮົາກໍໄດ້ ເຮົາກິນເຮົາກໍອີ່ມ ແບບນີ້ແຫຼະ ນີ້ແຫຼະ ຄືເຮົາກິນນີ້ແຫຼະ. ເຮົາຊ່ອຍເຮົາກໍມີຄວາມສຸກທາງໃຈ. ຄວາມດີບໍ່ມີຂາຍ. ແມ່ນ. ຖ້າຢາກໄດ້ຕ້ອງເຮັດເອົາເອງ. ແມ່ນບໍ່? ໂດຍ. ຄືເຮົາເຄີຍເວົ້ານະ ເຮັດຄວາມດີແລ້ວ ໃຜວ່າບໍ່ດີກໍຕາມຊ່າງ ເຮັດຊົ່ວແລ້ວ ໃຜຊິຍ້ອງຍໍກໍຊ່າງໃຜ. ແມ່ນຊິມີຄວາມຮູ້ເຕັມຟຸງພຽງຜ້າ ໂຕສອນໂຕບໍ່ໄດ້ ໃຜຊິຍ້ອງວ່າດີ ແມ່ນບໍ່? ແມ່ນ. ໂດຍ. ເຮົາຕ້ອງດີຈາກເຮົາກ່ອນ. ເວົ້າຫຼາຍແລ້ວພີ່ນ້ອງ ອີ່ມແລ້ວ. ອີ່ມ. ບາງຢ່າງເວົ້າບໍ່ອອກ ຄັນໄດ້ກິນກໍເວົ້າບໍ່ເຈັບນະ. ມັນອີ່ມນະ ມີພະລັງ. ມີ FC ບາງຄົນເວົ້າບໍ່ເຈັບນີ້ ເວົ້າບໍ່ມີສາລະ. ແຕ່ເຮົາກໍຢາກເວົ້າ ອັນນັ້ນເຮົາຢາກລະບາຍ. ສຸດຍອດພີ່ນ້ອງ. ກິນມັນອີ່ມ. ຂໍອະນຸຍາດເດີພີ່ນ້ອງ ຖ້າບໍ່ສຸພາບ ກິນເຂົ້າບໍ່ສຸພາບ ຂໍໂທດຂໍອະໄພນຳ. ຫິວ. ມາ ບາດນີ້ ບໍ່ຮູ້ວ່າຈັກນາທີແລ້ວ ມັນຍາວແລ້ວບໍ່ຈັກ ດົນນະ. ມາ ອີ່ມບໍ່? ຍັງ ສັ່ງໃໝ່. ອີ່ມແລ້ວພີ່ນ້ອງເອີຍ. ໂດຍ. ບໍ່ໄຫວແລ້ວເດ້. ອີ່ມແລ້ວ ທາງນີ້ກໍຍັງບໍ່ທັນເບິດ. ໂອ້ ບ່າວສາຍກິນຊາ ເຮົານີ້ລຽບຮ້ອຍ ແຊບຫຼາຍ. ໂດຍ. ແຊບຫຼາຍ ຫຼາຍ ປັບ ບັກສິບ ບັກສິບ. ເອົາຈົນ ເທົ່າໃດແມ່? ຖ້ວຍໜຶ່ງ 40. ຖ້ວຍໜຶ່ງ 40 ສາມຖ້ວຍ 120,000. ໂອເຄ ພໍ່ພີ່ນ້ອງເນາະ ບໍ່ເຈັບກໍອີ່ມແລ້ວ ແຕ່ວ່າສອງຄົນນີ້ຍັງບໍ່ທັນເບິດ ກິນຊ້າ ບໍ່ເຈັບກິນໄວ. ໂດຍ. ໄດ້ປຽບ ແຕ່ວ່າຖ້ວຍຕ່າງບໍ່ໄດ້ປຽບເປັນຫຍັງນະ ຖ້ວຍຕ່າງ ຕ່າງຄົນຕ່າງກິນ. ໂອເຄ ພໍ່ພີ່ນ້ອງ ບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈບຸນທຸກທ່ານ ຫຼືວ່າ FC ທຸກທ່ານ ທີ່ເຂົ້າມາເບິ່ງມາຊົມຄລິບຂອງບ່າວເຈັບຕັ້ງແຕ່ຕົ້ນຈົນຈົບ ແລ້ວກໍບໍ່ຂ້າມໂຄສະນາເນາະ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງເນາະ ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍໃຫ້ອາຍຸໝັ້ນຂວັນຍືນນະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ ຢ່າເຈັບຢ່າຈົນ ແລ້ວກໍໃຫ້ລ່ຳໆລວຍໆ ຍິ່ງໆຂຶ້ນໄປ ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ໂອເຄ ທາງທີມງານເຮົາກໍຂໍອະນຸຍາດຈົບຄລິບກ່ອນ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ ບ່າວເຈັບຂໍກ່າວຄຳວ່າ ສະບາຍດີເດີພໍ່ແມ່ພີ່ນ້ອງ ເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ໄປ ບາຍບາຍ.